ລາວ-ຈີນ ພົບປະຮ່ວມມືໃນຂົງເຂດວຽກງານສະພາຂັ້ນທ້ອງຖິ່ນ. ພິທີພົບປະສອງຝ່າຍລະຫວ່າງຄະນະຜູ້ແທນສະພາປະຊາຊົນນະຄອນຫຼວງວຽງຈັນ ສປປ ລາວ ແລະ ຄະນະຜູ້ແທນສະພາປະຊາຊົນນະຄອນຊຽງໄຮ້ ສປ ຈີນ ໄດ້ຈັດຂຶ້ນໃນວັນທີ 1 ເມສາ 2025 ທີ່ນະຄອນຫຼວງວຽງຈັນ. ຝ່າຍລາວນຳໂດຍທ່ານນາງ ລຳພອຍ ສີອັກຄະຈັນ ກຳມະການປະຈຳພັກນະຄອນຫຼວງ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ຝ່າຍ ສປ ຈີນ ນຳໂດຍທ່ານນາງ ຈົງໝິງ ຮອງປະທານຄະນະປະຈຳສະພາປະຊາຊົນນະຄອນຊຽງໄຮ້ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ໃນພິທີ, ທ່ານນາງ ລຳພອຍ ສີອັກຄະຈັນ ໄດ້ກ່າວຕ້ອນຮັບຄະນະຜູ້ແທນດັ່ງກ່າວ, ພ້ອມທັງຕີລາຄາສູງຕໍ່ການມາຢ້ຽມຢາມ ສປປ ລາວ ຄັ້ງນີ້, ໂດຍສະເພາະແມ່ນການຢ້ຽມຢາມສະພາປະຊາຊົນນະຄອນຫຼວງວຽງຈັນ, ເຊິ່ງເປັນການຈັດຕັ້ງຜັນຂະຫຍາຍແຜນພັດທະນາການຮ່ວມມືລະຫວ່າງສອງພັກ, ລັດ ແລະ ປະຊາຊົນສອງຊາດລາວ-ຈີນ, ໂດຍສະເພາະການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການເປັນຄູ່ຮ່ວມຊະຕາກຳລາວ-ຈີນ, ທັງເປັນການປະກອບສ່ວນໃຫ້ແກ່ການຮັດແໜ້ນສາຍພົວພັນມິດຕະພາບອັນມີມູນເຊື້ອ, ການຮ່ວມມືແບບເພື່ອນມິດຍຸດທະສາດຮອບດ້ານໃຫ້ໝັ້ນຄົງຍາວນານຕາມທິດສີ່ດີ ຄື ເປັນບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ. ດັ່ງທີ່ຊາບກັນດີວ່າ, ໄລຍະຜ່ານມາ, ການນຳຂັ້ນສູງຂອງສອງປະເທດລາວ-ຈີນ ກໍໄດ້ມີການຮ່ວມມືຢ່າງເປັນປົກກະຕິ, ກໍຄືລະຫວ່າງບັນດານະຄອນ, ບັນດາແຂວງ ແລະ ການຈັດຕັ້ງຕ່າງໆຂອງ ສປປ ລາວ ແລະ ສປ ຈີນ. ສຳລັບການພົວພັນນະຄອນຊຽງໄຮ້ໃນປີ 2017 ສະພາປະຊາຊົນນະຄອນຫຼວງວຽງຈັນ ກໍໄດ້ຕ້ອນຮັບສະຫາຍ ອຸຍ ຮາຍມິງ ຮອງປະທານສະພາປະຊາຊົນນະຄອນຊຽງໄຮ້ ພ້ອມດ້ວຍຄະນະ ແລະ ໃນປີ 2019 ຜ່ານມາ ກໍໄດ້ຕ້ອນຮັບສະຫາຍ ຊາງ ຮາຍລິງ ຮອງປະທານສະພາປະຊາຊົນນະຄອນຊຽງໄຮ້ ພ້ອມດ້ວຍຄະນະ ທີ່ໄດ້ເດີນທາງມາຢ້ຽມຢາມນະຄອນຫຼວງວຽງຈັນ ແລະ ໃນປີ 2024 ທີ່ຜ່ານມານີ້ເອງ ຂ້າພະເຈົ້າເອງກໍໄດ້ເດີນທາງໄປເຂົ້າຮ່ວມຝຶກອົບຮົມຫົວຂໍ້ສະເພາະການສ້າງປະເທດປົກຄອງດ້ວຍກົດໝາຍທີ່ນະຄອນຊຽງໄຮ້. ພ້ອມນີ້, ສະຫາຍຮອງເລຂາພັກ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ກໍໄດ້ເດີນທາງໄປຢ້ຽມຢາມນະຄອນຊຽງໄຮ້, ເຊິ່ງໄດ້ພົບປະກັບທ່ານ ກົງເຈິງ ເຈົ້ານະຄອນຊຽງໄຮ້ ເພື່ອລິເລີ່ມການຮ່ວມມືແບບມິດຕະພາບ, ໂດຍໄດ້ເອກະພາບການແລກປ່ຽນ ແລະ ຮ່ວມມືດ້ານເສດຖະກິດການຄ້າ, ດ້ານການລົງທຶນ, ດ້ານການສຶກສາ ແລະ ເຕັກໂນໂລຊີ, ດ້ານການທ່ອງທ່ຽວ, ດ້ານການຄຸ້ມຄອງ ແລະ ບໍລິຫານຕົວເມືອງ ແລະ ວຽກງານອື່ນໆອີກ. ທີ່ສອງຝ່າຍມີທ່າແຮງຮ່ວມກັນ, ໂດຍສະເພາະແມ່ນການສ້າງນະຄອນມິດຕະພາບນຳກັນ, ເຊິ່ງຄາດຄະເນຈະລົງນາມໃນໜັງສືແຈ້ງເຈດຈຳນົງວ່າດ້ວຍການແລກປ່ຽນ ແລະ ຮ່ວມມືມິດຕະພາບໃນເດືອນພຶດສະພາ 2025 ນີ້. ການພົບປະຄັ້ງນີ້ກໍເປັນໂອກາດອັນດີ ແລະ ມີຄວາມໝາຍສຳຄັນຍິ່ງທີ່ສອງສະພາໄດ້ມີການພົບປະ ແລະ ເຮັດວຽກຮ່ວມກັນ, ຖືເປັນບາດກ້າວທີ່ດີໃຫ້ແກ່ການພົວພັນຮ່ວມມືໃນຂົງເຂດວຽກງານສະພາຂັ້ນທ້ອງຖິ່ນຂອງສອງປະເທດລາວ-ຈີນ ໃຫ້ເລິກເຊິ່ງຍິ່ງຂຶ້ນໃນຕໍ່ໜ້າ. ໃນໂອກາດດຽວກັນນີ້, ທ່ານນາງ ລຳພອຍ ສີອັກຄະຈັນ ຍັງໄດ້ແຈ້ງສະພາບໂດຍຫຍໍ້ກ່ຽວກັບນະຄອນຫຼວງວຽງຈັນ, ສະພາບການໂດຍຫຍໍ້ຂອງສະພາປະຊາຊົນນະຄອນຫຼວງວຽງຈັນ ແລະ ຂົງເຂດວຽກງານອື່ນໆ ຕໍ່ຄະນະຜູ້ແທນດັ່ງກ່າວໃຫ້ໄດ້ຮັບຊາບຕື່ມອີກ.